ສະບາຍດີ, KJV Puppy ຢູ່ນີ້ ແລະ ຂ້ອຍຢາກຈະບອກເຈົ້າເກືອບກ່ຽວກັບວິທີທີ່ເຮົາສາມາດແນ່ໃຈ 100% ໄດ້ວ່າເຮົາຈະໄປສະຫວັນ ຫຼື ມີຊີວິດນິລັນດອນ, ເພາະທຸກຄົນຈະຕ້ອງຕາຍສັກມື້ໜຶ່ງ ແລະ ມັນເປັນຄວາມຮູ້ສຶກທີ່ດີຫຼາຍທີ່ຈະມີຢູ່ໃນໃຈ ແລະ ບໍ່ຕ້ອງກັງວົນກັບຜົນກະທົບບໍ່ດີຫຼັງຈາກຕາຍ. ດັ່ງນັ້ນ, ຂ້ອຍຢາກຖາມເຈົ້າ, ເຈົ້າແນ່ໃຈ 100% ຫຼືບໍ່ວ່າເມື່ອເຈົ້າຕາຍ ເຈົ້າຈະໄປສະຫວັນ? ເຈົ້າແນ່ໃຈ 100% ຫຼືບໍ່? ເພາະບາງຄົນກໍຈະເວົ້າວ່າ, ໂອ້, ເຈົ້າຮູ້ບໍ່? ຂ້ອຍກໍຂ້ອນຂ້າງແນ່ໃຈ, ຂ້ອຍຫວັງວ່າຈະເປັນແບບນັ້ນ. ຂ້ອຍຄິດວ່າແນ່ນອນ, ຂ້ອຍກໍເປັນຄົນດີພໍສົມຄວນ, ຂ້ອຍເປັນຄົນດີຫຼາຍ. ນີ້ແມ່ນສິ່ງທີ່ຄົນສ່ວນໃຫຍ່ຈະເວົ້າ. ໂອ້, ຂ້ອຍຢາກຖາມເຈົ້າ, ເຈົ້າແນ່ໃຈ 100% ບໍ່? ບໍ່ແມ່ນ 80, ບໍ່ແມ່ນ 98, ແຕ່ 100% ເມື່ອເຈົ້າຕາຍ, ເຈົ້າຈະໄປສະຫວັນ. ເຈົ້າບໍ່ມີມົນທິນ 100% ຫຼືບໍ່? ຮູ້ບໍ່ວ່າພະຄຳພີບອກວ່າພວກເຮົາບໍລິສຸດໄດ້ 100 ບໍ່? ດັ່ງນັ້ນ, ໂຣມ 3:2-3 ກ່າວວ່າ, ທຸກຄົນໄດ້ເຮັດບາບ ແລະ ຂາດລັດສະໝີຂອງພະເຈົ້າ. ນັ້ນຄືບໍ່ມີໃຜສົມບູນແບບ ແລະ ຂ້ອຍກໍຄືກັນ. ເຈົ້າ, ຍ່າ ແລະ ທຸກຄົນບໍ່ສົມບູນແບບ. ທຸກຄົນເຄີຍຜິດພາດ ແລະ ມີບາບ. ພວກເຮົາທຸກຄົນເຄີຍເຮັດບາບ, ບໍ່ວ່າຈະເປັນການຕົວະ, ເວົ້າບໍ່ດີ ຫຼື ແມ່ນແຕ່ລັກດິນສອ. ທຸກຄົນລ້ວນແຕ່ເສຍສະຫງ່າລາສີຂອງພະເຈົ້າ. ນີ້ຢູ່ໃນໂຣມ 3:23. ພະຄຳພີກ່າວວ່າ, ຄ່າຈ້າງຂອງບາບຄືຄວາມຕາຍ. ເພາະທຸກຄົນເຮັດບາບ, ເຮົາຈຶ່ງຕ້ອງຕາຍໃນມື້ໜຶ່ງ. ນັ້ນບໍ່ແມ່ນເລື່ອງທີ່ໜ້າຍິນດີເລີຍ. ທຸກຄົນມີວັນເກີດ ແລະ ມີວັນຕາຍ. ພະຄຳພີກ່າວວ່າ, ຄວາມຕາຍບໍ່ແມ່ນແຕ່ຮ່າງກາຍທີ່ຕາຍໄປ. ຄຳພີບອກວ່າ, ຄວາມຕາຍຄັ້ງທີສອງຄືການຖິ້ມຄວາມຕາຍ ແລະ ນະລົກລົງໃນທະເລໄຟ. ຂ້ອຍຈຶ່ງມາບອກເພື່ອບໍ່ໃຫ້ໃຜຕ້ອງໄປທີ່ນັ້ນ. ຄວາມຕາຍຄັ້ງທີສອງ, ລອງຄິດເປັນແບບນີ້, ຄວາມຕາຍຄັ້ງທຳອິດຄືຮ່າງກາຍເຈົ້າຕາຍ. ຄວາມຕາຍຄັ້ງທີສອງຄືຄວາມຕາຍທາງວິນຍານໃນທະເລໄຟ. ພະວິວອນ 2:18 ກ່າວວ່າ, ຄົນຕົວະທຸກຄົນຈະຢູ່ໃນທະເລໄຟ ແລະ ກຳມະຖານ. ນັ້ນຄືຄວາມຕາຍຄັ້ງທີສອງ. ເຫັນບໍ່? ຄົນຕົວະທຸກຄົນ. ພຽງແຕ່ເຈົ້າຕົວະຄັ້ງດຽວ, ເຈົ້າກໍຄືຄົນທີ່ຕົວະແລ້ວ. ວິວອນ 2:1-2:7 ກ່າວວ່າ, ບໍ່ມີສິ່ງມົນທິນ, ສິ່ງທີ່ໜ້າກຽດຊັງ ຫຼື ຄວາມຕົວະຈະເຂົ້າໄປໃນນັ້ນໄດ້ເລີຍ. ການຕົວະພຽງຄັ້ງດຽວກໍເຮັດໃຫ້ເຈົ້າເຂົ້າສະຫວັນບໍ່ໄດ້, ເພາະສະຫວັນເປັນບ່ອນທີ່ສົມບູນແບບ. ຖ້າເຈົ້າເຄີຍຕົວະ, ເຈົ້າກໍບໍ່ສົມບູນແບບແລ້ວ. ທຸກຄົນຕ່າງກໍເປັນແບບນີ້, ຄືທີ່ພະຄຳພີກ່າວວ່າ, ພວກເຮົາທຸກຄົນເຮັດບາບ ແລະ ຂາດຈາກພະສິລິຂອງພະເຈົ້າ. ນີ້ຄືບັນຫາ, ເພາະພະເຈົ້າຮັກເຮົາ ແລະ ບໍ່ຢາກໃຫ້ເຮົາໄປນະຮົກ. ພະອົງຊົງກະທຳບາງຢ່າງ. ໂຣມ 5:8 ກ່າວວ່າ, ພະເຈົ້າສະແດງຄວາມຮັກຕໍ່ເຮົາ, ຂະນະທີ່ເຮົາຍັງເປັນຄົນບາບ, ພະຄຣິດໄດ້ສິ້ນພະຊົນເພື່ອພວກເຮົາ. ພະເຢຊູຄຣິດແມ່ນໃຜທີ່ເຈົ້າອາດເຄີຍໄດ້ຍິນ? ພະອົງແມ່ນໃຜ? ຂ້ອຍຈະອະທິບາຍໃຫ້ຟັງ. ເມື່ອພະເຈົ້າສ້າງໂລກ, ພະອົງສ້າງອາດາມ ແລະ ອີວ. ປະຖົມການ 1:2-7 ກ່າວວ່າ, ພະເຈົ້າສ້າງມະນຸດຕາມພາບພະອົງເອງ. ຕາມພາບຂອງພະເຈົ້າ, ພະອົງໄດ້ສ້າງພວກເຂົາເປັນຊາຍ ແລະ ຍິງ, ພະອົງໄດ້ສ້າງພວກເຂົາ, ແລ້ວພະອົງໄດ້ໃຫ້ພວກເຂົາມີກົດຢ່າງດຽວ, ແມ່ນຢ່າກິນໝາກໄມ້ຕົ້ນນັ້ນທີ່ຢູ່ທາງນັ້ນ. ໃນປຶ້ມປະຖົມການ 3:1 ແມ່ນເມື່ອພວກເຂົາຝ່າຝືນກົດ, ມັນກ່າວວ່າ, ໝູສະຫຼາດກວ່າສັດທຸກຊະນິດທີ່ພະເຈົ້າສ້າງ. ມັນຖາມແມ່ຍິງວ່າ, ພະເຈົ້າຫ້າມກິນໝາກໄມ້ທຸກຕົ້ນໃນສວນແທ້ບໍ? ໃນປະຖົມການ 3:6 ກ່າວວ່າ, ເມື່ອແມ່ຍິງເຫັນວ່າຕົ້ນໄມ້ນັ້ນເປັນຕາກິນ, ເບິ່ງແລ້ວງາມຕາ, ທັງເປັນທີ່ໜ້າປາດຖະໜາ, ເພື່ອໃຫ້ຄົນສະຫຼາດ, ເຊີຍຈຶ່ງເອົາໝາກໄມ້ມາກິນ ແລະ ຍັງໃຫ້ຜົວຂອງເຊີຍກິນດ້ວຍ, ແລະ ຜົວຂອງເທີກໍໄດ້ກິນຢູ່ທີ່ນັ້ນເລີຍ. ນັ້ນແມ່ນບາບຄັ້ງທຳອິດ. ອາດຳ ແລະ ເອວາ ມີລູກຫຼານສືບຕໍ່ກັນມາຫຼາຍ. ນີ້ຄືເຫດຜົນທີ່ກົງກັບພວກເຮົາ, ດັ່ງໂລມ 5:1-2 ກ່າວວ່າ, ຍ້ອນຄົນຜູ້ດຽວ, ບາບຈຶ່ງເຂົ້າມາໃນໂລກ, ແລະ ຄວາມຕາຍມາເພາະບາບນັ້ນ, ຈົນແຜ່ໄປເຖິງມະນຸດທຸກຄົນ, ເພາະທຸກຄົນໄດ້ກໍ່ບາບ. ດັ່ງນັ້ນ, ເພາະພວກເຮົາມາຈາກ, ພວກເຮົາທຸກຄົນກໍ່ບາບ, ພວກເຮົາທຸກຄົນບໍ່ສົມບູນ. ແລະ ໃນປຶ້ມປະຖົມມະການ 3:15 ພະເຈົ້າໄດ້ໃຫ້ຄຳສັນຍາພະອົງຕະຫຼອດວ່າ, ແລະ ຂ້ອຍຈະໃສ່ຄວາມເປັນສັດຕູລະຫວ່າງເຈົ້າ ແລະ ແມ່ຍິງ ກໍ່ກັບງູນັ້ນ, ແລະ ລະຫວ່າງລູກຫຼານຂອງເຈົ້າ ແລະ ລູກຫຼານຂອງນາງ, ມັນຈະທຳໃຫ້ຫົວເຈົ້າແຕກ ແລະ ເຈົ້າຈະທຳໃຫ້ສົ້ນຕີນຂອງລາວເຈັບ. ນີ້ແມ່ນຄຳພະຍາກອນຄັ້ງທຳອິດກ່ຽວກັບພະເຢຊູທີ່ພວກເຮົາເຫັນໃນພະຄຳພີ. ພະເຈົ້າໄດ້ສັນຍາວ່າຈະມີຄົນຜູ້ໜຶ່ງມາແກ້ໄຂສິ່ງທີ່ຜິດຕັ້ງແຕ່ເລີ່ມຕົ້ນມາເລີຍຈົນມາຮອດຕອນນີ້. 3,200 ປີຕໍ່ມາ, ໃຜປາກົດຕົວຂຶ້ນ? ແມ່ນອິສາຍາ, ລາວພະຍາກອນເຖິງການເກີດຈາກຍິງພົມມະຈາລີ. ໃນອິສາຍາ 7:1-4 ກ່າວວ່າ, ພະເຈົ້າຈະປະທານໝາຍສຳຄັນໃຫ້ພວກເຈົ້າ. ເບິ່ງເຖິງ, ພະນາງສາວພະຍິງຈະມີຄັນ ແລະ ຄອຍລູກຊາຍ ແລະ ຈະຕັ້ງຊື່ລາວວ່າເອມານູເອວ. ນັ້ນແມ່ນຜ່ານໄປ 3200 ປີ ຫຼັງຈາກຄຳພະຍາກອນຄັ້ງທຳອິດ. ແລະ ເຈົ້າຮູ້ບໍ່ວ່າເກີດຫຍັງຂຶ້ນ? ຜ່ານໄປ 700 ປີ, ຄຳພະຍາກອນນັ້ນກໍເປັນຈິງ. ແມ່ນແລ້ວ, ພະເຢຊູໄດ້ເກີດມາ. ວັນຄຣິສຕະມາດແມ່ນເວລາທີ່ຄົນທົ່ວໂລກສະຫຼອງການເກີດຂອງພະເຢຊູ. ລູກາ 1:35 ກ່າວວ່າ, ທູດສະຫວັນຕອບນາງວ່າ, ພະວິນຍານບໍລິສຸດຈະສະເດັດລົງມາຫາເຈົ້າ ແລະ ລິດເດດຂອງພະຜູ້ສູງສຸດຈະປົກຄຸມເຈົ້າໄວ້. ຜູ້ບໍລິສຸດທີ່ຈະເກີດມາຈະໄດ້ຊື່ວ່າພະບຸດຂອງພະເຈົ້າ, ເພາະບໍ່ມີພໍ່ເປັນມະນຸດ. ພະອົງເປັນພະບຸດຂອງພະເຈົ້າ, ຜູ້ບັງເກີດໃນເມືອງດາວິດ, ຕາມຄຳທຳນາຍຂອງເອຊາຍາທີ່ເບດເລເຮມ. ທູດສະຫວັນໄດ້ປາກົດແກ່ພວກຄົນລ້ຽງແກະ, ດັ່ງໃນລູກາ 2:11. ທູດສະຫວັນບອກລາວວ່າ, ຢ່າຢ້ານເລີຍ, ເບິ່ງເຖີດ, ເຮົານຳຂ່າວດີແຫ່ງຄວາມຍິນດີມາໃຫ້ທຸກຄົນ, ເພາະມື້ນີ້ພະຜູ້ຊ່ວຍໃຫ້ລອດບັງເກີດແລ້ວໃນເມືອງດາວິດ, ຜູ້ນັ້ນຄືພະຄຣິສເຈົ້າ. ເມື່ອເວລາຜ່ານໄປ, ພະເຢຊູກໍໄດ້ປະສູດ ແລະ ເມື່ອເຕີບໃຫຍ່ຂຶ້ນ, ພະອົງກໍເຕັມໄປດ້ວຍອຳນາດ, ດັ່ງທີ່ລູກາ 2:40 ໄດ້ກ່າວໄວ້. ເດັກນັ້ນກໍຈະເລີນໄວຂຶ້ນ, ມີສະຕິປັນຍາ ແລະ ພະຄຸນຂອງພະເຈົ້າກໍຢູ່ກັບເພິ່ນ. ເຖິງວ່າພະອົງພິເສດ, ເພາະເປັນທັງພະເຈົ້າ ແລະ ມະນຸດຢ່າງສົມບູນ. ໃນທີ່ສຸດ, ພະເຢຊູກໍເລີ່ມເຮັດການອັດສະຈັນ. ມັດທິວ 15:30 ເຖິງ 31 ກ່າວວ່າ, ມີຝູງຊົນຈຳນວນຫຼາຍມາຫາພະອົງ, ໂດຍພາຄົນພິການ, ຕາບອດ, ເປັນໃບ້ ແລະ ຄົນເຈັບອື່ນໆມາວາງໄວ້ແຖບພະບາດ, ແລ້ວພະອົງກໍຮັກສາພວກເຂົາ. ຝູງຊົນຕ່າງປະຫຼາດໃຈເມື່ອເຫັນຄົນໃບ້ເວົ້າໄດ້, ຄົນພິການຫາຍດີ, ຄົນຂາເປ້ຍ່າງໄດ້ ແລະ ຄົນຕາບອດກັບເຫັນຮຸ່ງ. ພວກເຂົາສັນລະເສີນພະເຈົ້າແຫ່ງອິດສະຣາເອວ. ພະຄຳພີກ່າວວ່າພະອົງຍ່າງເທິງນ້ຳ ແລະ ເຮັດໃຫ້ຄົນຕາຍຟື້ນຄືນຊີວິດ. ມີສິ່ງມະຫັດສະຈັນຫຼາຍຢ່າງເກີດຂຶ້ນ, ຈົນພວກຜູ້ນຳສາສະໜາອິດສາພະເຢຊູຫຼາຍ. ພະເຢຊູພະຍາກອນໄວ້ໃນມາລະໂກ 8:31 ວ່າ, ບຸດມະນຸດຕ້ອງທົນທຸກທໍລະມານ, ຖືກປະຕິເສດຈາກພວກຜູ້ນຳສາສະໜາ ແລະ ຖືກຂ້າຕາຍ. ແລະ ຫຼັງຈາກສາມມື້ຈະຟື້ນຄືນມາອີກ. ດັ່ງນັ້ນ, ພະອົງໄດ້ພະຍາກອນເຖິງມັນແລ້ວ. ພວກເຂົາວາງແຜນຂ້າພະອົງ. ມັດໄທ 12:14. ພວກຟາຣິສີອອກໄປວາງແຜນຕໍ່ຕ້ານ ເພື່ອຈະທຳລາຍພະອົງ. ສຸດທ້າຍ, ພວກເຂົາໄດ້ນຳພະເຢຊູໄປຂຶງທີ່ກາງເສົາ ແລະ ໄດ້ຮວບຮວມຝູງຊົນມາເພື່ອຮ່ວມກັນຕັດສິນພະອົງ. ແລະ ພວກເຂົາກໍຂໍອະນຸຍາດໃຫ້ຂ້າພະເຢຊູ. ນັ້ນແມ່ນສິ່ງທີ່ເກີດຂຶ້ນ. ພວກເຂົາທຸກຄົນມາຮ່ວມກັນ, ພວກເຂົາໄດ້ຕຶກພະອົງໃນກາງເສົາ, ແລະ ສຸດທ້າຍພະເຢຊູກໍເສຍຊີວິດໃນກາງເສົານັ້ນ. ແມ່ນມື້ທີ່ເສົ້າຫຼາຍ. ສາມມື້ຫຼັງຈາກພະອົງສິ້ນພະຊົນ, ມີບາງຄົນໄປທີ່ອຸບມົງ, ແລ້ວພວກເຂົາກໍຕ້ອງປະຫຼາດໃຈ. ພະເຢຊູບໍ່ຢູ່ທີ່ນັ້ນແລ້ວ, ແຕ່ມີທູດສະຫວັນບອກວ່າ ໃນລູກາ 24:67 ພະອົງຟື້ນຄືນຊີວິດແລ້ວ, ຈື່ໄດ້ບໍ່ວ່າພະອົງເຄີຍກ່າວກັບພວກເຈົ້າໄວ້ ກາລິເລ, ບຸດແຫ່ງມະນຸດຈະຖືກມອບໃຫ້ຄົນບາບ ແລະ ຖືກຄຶງ. ໃນວັນທີສາມ, ພະອົງຈະຄືນຊີວິດໃໝ່. ຈົ່ງຈື່ໄວ້ວ່າ ໂທດຂອງບາບຄືຄວາມຕາຍ ແລະ ຍັງມີຄວາມຕາຍຄັ້ງທີສອງ ຄືບຶງໄຟນະລົກທີ່ບໍ່ມີທາງອອກ. ຂ້ອຍບອກເລື່ອງນີ້ເພື່ອບໍ່ໃຫ້ພວກເຈົ້າໄປທີ່ນັ້ນ. ເຮົາທຸກຄົນເປັນຄົນບາບທີ່ຄວນຕົກນະລົກ, ແຕ່ພະເຈົ້າຮັກເຮົາ. ໂລມ 5:8 ບອກວ່າ ພະເຈົ້າສະແດງຄວາມຮັກຕໍ່ເຮົາ ຄືຕອນເຮົາຍັງເປັນຄົນບາບ, ພະຄຣິດໄດ້ສິ້ນພະຊົນເພື່ອເຮົາ. ດັ່ງນັ້ນ, ພະເຢຊູບໍ່ໄດ້ສິ້ນພະຊົນຢູ່ເທິງເສົາຢ່າງດຽວ. ພະອົງໄຖ່ບາບພວກເຮົາດ້ວຍການສະຫຼະຊີວິດ ແລະ ຊົງມີຊີວິດທີ່ບໍລິສຸດ. ພະອົງບໍ່ເຄີຍເຮັດບາບເລີຍ. ໃນ 2 ໂຄຣິນໂທ 5:21 ກ່າວວ່າ, ພະເຈົ້າໃຫ້ພະອົງຮັບບາບແທນເຮົາ, ທັງທີ່ພະອົງບໍ່ມີບາບ, ເພື່ອໃຫ້ເຮົາເປັນຄວາມຊອບທຳຂອງພະເຈົ້າໃນພະອົງ. 1 ເປໂຕ 2:24 ກ່າວວ່າ, ພະອົງໄດ້ແບກບາບຂອງພວກເຮົາໄວ້ໃນກາຍຂອງພະອົງຢູ່ເທິງຕົ້ນໄມ້. ບາບທັງໝົດຂອງເຮົາທຸກຄົນ, ທັງໃນອະດີດ ແລະ ອະນາຄົດ, ແມ່ນຢູ່ກັບພະອົງໃນມື້ນັ້ນ. ນັ້ນຄືພະເຈົ້າ ແລະ ມະນຸດ. ມັນສົມບູນແບບເພື່ອໄຖ່ບາບເຈົ້າ. ໃນເຮບຣູ 2:9 ກ່າວວ່າ, ໂດຍພະຄຸນພະເຈົ້າ, ພະອົງຕາຍແທນທຸກຄົນ. ໃນໂກໂລໄຊ 2:14 ພະອົງໄດ້ລົບລ້າງກົດລະບຽບທີ່ຂັດຂວາງພວກເຮົາອອກໄປ, ເໝືອນກັບການຍົກເລີກບັນຍັດຕ່າງໆ ທີ່ເຄີຍຫ້າມບໍ່ໃຫ້ພວກເຮົາເຮັດສິ່ງນັ້ນສິ່ງນີ້. ໂອເຄ ລາຍການຍາວໃຫຍ່ ຢ່າເຮັດຜິດ ມັນຄືລາຍການໜີ້ທີ່ຕໍ່ຕ້ານພວກເຮົາ ແຕ່ພະອົງໄດ້ລົບລ້າງມັນແລ້ວ. ໃນໂຄໂລຊີ 2:1-4 ກ່າວວ່າ ພະອົງໄດ້ລົບລ້າງຂໍ້ກຳນົດທີ່ຂັດຂວາງພວກເຮົາອອກໄປ ແລະ ໄດ້ເອົາມັນອອກຈາກທາງ ຖືກຄຶງໄວ້ທີ່ກາງເຂົາ. ດັ່ງນັ້ນທຸກຄວາມຜິດທີ່ເຈົ້າເຄີຍເຮັດ ຖືກຄຶງໄວ້ທີ່ນັ້ນແລ້ວ. ແຕ່ບໍ່ແມ່ນທຸກຄົນຈະໄປສະຫວັນ ຫຼື ໄປນະລົກ. ພະຄຳພີບອກວ່າທຸກຄົນຕ້ອງເຮັດສິ່ງໜຶ່ງ. ມັນກ່າວວ່າ ເພິ່ນໄດ້ພາພວກເຂົາອອກມາແລ້ວ ຖາມວ່າ ທ່ານເອີຍ, ຂ້ອຍຕ້ອງເຮັດແນວໃດຈຶ່ງຈະລອດ? ຕອບວ່າ ຈົ່ງເຊື່ອໃນພະເຢຊູຄຣິດ ແລ້ວເຈົ້າກັບຄອບຄົວຈະລອດ. ຈາກກິດຈະການ 1631 ບໍ່ໄດ້ບອກວ່າເຈົ້າຕ້ອງເປັນຄົນດີ. ມັນບໍ່ໄດ້ກ່າວວ່າເຈົ້າຕ້ອງໄປໂບດ. ມັນບໍ່ໄດ້ກ່າວວ່າເຈົ້າຕ້ອງກັບໃຈຈາກບາບ ຫຼື ລະຫັດຈາກສິ່ງບໍ່ດີ. ບໍ່ໄດ້ຫ້າມເວົ້າຄຳຫຍາບ. ມັນບໍ່ໄດ້ບອກວ່າໃຫ້ເງິນຄົນຈົນ ຫຼື ສິ່ງເຫຼົ່ານີ້ເລີຍ. ມັນບໍ່ໄດ້ບອກວ່າເຈົ້າຕ້ອງຮັບບາບ ຫຼື ເຈົ້າຫຼາຍຢ່າງນັ້ນ. ເຂົ້າໃຈບໍ່? ມັນບອກພຽງໃຫ້ເຊື່ອໃນພະເຢຊູ ແລ້ວເຈົ້າ ແລະ ຄອບຄົວຈະລອດພົ້ນ. ບາງຄົນເຊື່ອໃນຄວາມດີຂອງຕົນ. ບາງຄົນເຊື່ອໃນພະປອມ ຫຼື ຈັກກະວານ. ມີຄຳກ່າວວ່າ ພຽງແຕ່ເຊື່ອໃນພະເຢຊູຄຣິດເຈົ້າ ແລະ ຄອບຄົວຈະລອດພົ້ນ. ດັ່ງນັ້ນ ຕ້ອງເຊື່ອໃນພະອົງເພື່ອໃຫ້ລອດພົ້ນ. ຖ້າຂ້ອຍບອກເຈົ້າວ່າຂ້ອຍຈະໄປສະຫວັນ ເພາະຂ້ອຍເປັນຄົນດີຫຼາຍ, ນັ້ນຂ້ອຍກະເຊື່ອໃນຕົນເອງ, ຂ້ອຍເຊື່ອໃນຕົນເອງ. ແຕ່ຖ້າຂ້ອຍບອກເຈົ້າວ່າຂ້ອຍຈະໄປສະຫວັນ ເພາະພະເຢຊູດີຫຼາຍ, ພະເຢຊູໄດ້ຈ່າຍໂທດບາບໃຫ້ຂ້ອຍ ເພາະຄວາມດີຂອງພະອົງ, ນີ້ແຫຼະແມ່ນພາບທີ່ຢາກສື່. ຂ້ອຍບໍ່ເຊື່ອໃນຄວາມຊອບທຳຂອງຕົນເອງ. ເຈົ້າຮູ້ບໍ່? ພະຄຳພີກ່າວວ່າ ຄວາມຊອບທຳຂອງພວກເຮົາເປັນເໝືອນຜ້າຂີ້ເຫຍື້ອສົກປົງ, ມັນສົກປົງແທ້ໆ, ຜ້າທີ່ເປັນຂີ້ເຫຍື້ອ, ນັ້ນແຫຼະຄືຄວາມດີຂອງພວກເຮົາ. ດັ່ງນັ້ນ ເມື່ອເຈົ້າໄປຮອດປະຕູສະຫວັນ, ຢ່າພະຍາຍາມໃຫ້ພວກເຂົາຜ້າຂີ້ເຫຍື້ອສົກປົງນັ້ນ. ຂ້ອຍເຊື່ອໃນພະເຢຊູ ແລະ ການໄຖ່ບາບຂອງພະອົງ. ນີ້ເຮັດໃຫ້ຂ້ອຍເປັນຄົນຊອບທຳ, ໄດ້ໄປສະຫວັນ ແລະ ຖືກຕ້ອງກັບພະເຈົ້າ, ດັ່ງທີ່ພະຄຳພີໄດ້ກ່າວໄວ້. ເພາະທ່ານໄດ້ຮັບຄວາມລອດໂດຍພະຄຸນຜ່ານຄວາມເຊື່ອ, ເຊິ່ງບໍ່ແມ່ນດ້ວຍຕົນເອງ, ແຕ່ແມ່ນຂອງຂວັນຈາກພະເຈົ້າ. ບໍ່ແມ່ນຍ້ອນການກະທຳ, ເພື່ອບໍ່ໃຫ້ໃຜໂອ້ອວດໄດ້. ພະຄຸນແມ່ນສິ່ງທີ່ທ່ານບໍ່ສົມຄວນໄດ້ຮັບ, ແຕ່ທ່ານກໍລອດພົ້ນໄດ້ຍ້ອນຄວາມເຊື່ອ. ຄວາມເຊື່ອແມ່ນສິ່ງທີ່ທ່ານເຊື່ອ, ໂດຍພະຄຸນທ່ານຈຶ່ງລອດພົ້ນຜ່ານຄວາມເຊື່ອ. ເຈົ້າໄດ້ຮັບຜ່ານຄວາມເຊື່ອ, ບໍ່ແມ່ນຈາກຕົນເອງ, ແຕ່ເປັນຂອງຂວັນຈາກພະເຈົ້າ, ບໍ່ແມ່ນຈາກການກະທຳ, ເພື່ອບໍ່ໃຫ້ໃຜອວດອ້າງ. ບາງຄົນບອກວ່າມີຂອງຂວັນໃຫ້, ແຕ່ພັດມີເງື່ອນໄຂຕາມມາ, ຫຼື ບາງເວັບໄຊບອກວ່າໃຫ້ຟຣີ, ແຕ່ເຈົ້າຕ້ອງເສຍເງິນກ່ອນ, ແມ່ນບໍ່? ຖ້າຕ້ອງຈ່າຍເງິນ ຫຼື ຕ້ອງເຮັດບາງຢ່າງກໍບໍ່ແມ່ນຂອງຂວັນແລ້ວ. ຖ້າຂ້ອຍໃຫ້ພະຄຳພີນີ້ແກ່ເຈົ້າ, ແຕ່ຂໍເງິນ 5 ໂດລາ, ມັນຍັງເປັນຂອງຂວັນຢູ່ບໍ່? ບໍ່ແມ່ນ. ຫຼືວ່າແນວໃດ? ຖ້າຂ້ອຍໃຫ້ພະຄຳພີນີ້ແກ່ເຈົ້າເປັນຂອງຂວັນ, ແຕ່ເຈົ້າຕ້ອງເຊົາປາກຮ້າຍ, ນີ້ແມ່ນຂອງຂວັນບໍ່? ບໍ່, ເພາະເຈົ້າຕ້ອງຫາມາເອງ ຫຼື ສົມຄວນໄດ້ຮັບ. ແຕ່ພະຄຳພີບອກວ່າເປັນຂອງຂວັນຟຣີ. ຂອງຂວັນຟຣີ. ເມື່ອມີຄົນໃຫ້ຂອງຂວັນ, ເຈົ້າກໍຮັບເອົາ ແລ້ວກໍຂອບໃຈ. ນັ້ນຄືສິ່ງທີ່ເຈົ້າຕ້ອງເຮັດເພື່ອຮັບຄວາມຮອດ. ມັນແມ່ນຂອງຂວັນຟຣີ ເພາະພະເຈົ້າຮັກເຈົ້າ ແລະ ພະຄຳພີນີ້ກໍເວົ້າຫຼາຍເທື່ອວ່າມັນແມ່ນເພິ່ງແຕ່ເຊື່ອຕໍ່ພະເຢຊູ. ມີທາງດຽວ, ບໍ່ແມ່ນດ້ວຍການກະທຳ, ບໍ່ໃຫ້ໃຜອວດໄດ້. ເມື່ອຮອດສະຫວັນ, ຂ້ອຍເວົ້າບໍ່ໄດ້ວ່າມາໄດ້ຍ້ອນຄວາມດີ. ຂ້ອຍຈະເວົ້າວ່າ ຂ້ອຍຢູ່ນີ້ເພາະພະເຢຊູ, ພະເຢຊູໄດ້ຈ່າຍທາງໃຫ້ຂ້ອຍມາຢູ່ນີ້, ພະເຢຊູຕາຍແທນຂ້ອຍ. ນັ້ນຄືທາງດຽວໄປສະຫວັນ. ຂ້ອຍບໍ່ດີພໍ, ຂ້ອຍບໍ່ສົມບູນແບບ. ແຕ່ພະເຢຊູສົມບູນແບບ. ໂຣມັນ 4:5 ວ່າ, ຜູ້ບໍ່ໄດ້ເຮັດວຽກ, ແຕ່ເຊື່ອໃນພະອົງຜູ້ໂຜດຄົນບາບໃຫ້ຊອບທຳ, ຄວາມເຊື່ອຂອງເຂົາກໍເປັນຄວາມຊອບທຳ. ມັນເວົ້າວ່າ, ແຕ່ສຳລັບຜູ້ທີ່ບໍ່ໄດ້ກະທຳງານ, ດັ່ງນັ້ນ ເຈົ້າບໍ່ຈຳເປັນຕ້ອງເຮັດການກະທຳດີ. ການລະບາຍບາບແມ່ນເປັນຄວາມດີ. ທັງນີ້ ມັນກໍບອກໄວ້ໃນໂຢນາ 3:10, ດັ່ງນັ້ນ ພະເຈົ້າເຫັນການກະທຳຂອງພວກເຂົາ. ການຫັນຈາກທາງຊົ່ວຄືການກະທຳ, ເຊິ່ງເປັນການປ່ຽນແປງດ້ວຍຕົນເອງ ແລະ ບໍ່ໄດ້ຖືກກຳນົດໄວ້. ເພື່ອໄປສະຫວັນ, ພຽງແຕ່ເຊື່ອໃນພະເຢຊູກໍພໍແລ້ວ. ດັ່ງທີ່ຍອນ 3:16 ບອກວ່າ, ພະເຈົ້າຮັກໂລກຈົນປະທານພະບຸດອົງດຽວ, ເພື່ອໃຫ້ທຸກຄົນທີ່ເຊື່ອຈະບໍ່ພິນາດ, ແຕ່ມີຊີວິດອະມະຕະ. ນີ້ເປັນຂໍ້ຄຳພີທີ່ມີຊື່ສຽງຫຼາຍ, ທີ່ບອກວ່າ ໃຜທີ່ເຊື່ອໃນພະເຢຊູຈະບໍ່ພິນາດ, ແຕ່ຈະມີຊີວິດອະມະຕະ. ແລ້ວຊີວິດອະມະຕະນີ້ມັນດົນປານໃດ? ຕະຫຼອດໄປບໍ? ເມື່ອໄດ້ຮັບຂອງຂວັນນີ້, ມັນເປັນຂອງເຈົ້າຕະຫຼອດໄປ. ສົມມຸດຂ້ອຍໃຫ້ພະຄຳພີນີ້ເປັນຂອງຂວັນແກ່ເຈົ້າ, ມັນກໍເປັນຂອງເຈົ້າເລີຍ. ເຈົ້າຄວນໄດ້ມັນເປັນຂອງຂວັນ, ແຕ່ເຈົ້າເຮັດໃຫ້ຂ້ອຍຮ້າຍເລີຍເອົາຄືນ. ນັ້ນບໍ່ແມ່ນຂອງຂວັນ, ແຕ່ແມ່ນເງື່ອນໄຂແປກໆ. ມັນຄືການເຮັດທຸລະກຳ. ແຕ່ພະຄຳພີບອກວ່າ ຖ້າເຈົ້າຮັບຂອງຂວັນນີ້, ມັນຄືຊີວິດອະມະຕະທີ່ບໍ່ມີວັນເສຍໄປ. ໃນພະທຳຢອນບອກວ່າ ຜູ້ທີ່ຮັບ ແລະ ເຊື່ອໃນພະນາມຂອງພະອົງ, ພະອົງປະທານສິດໃຫ້ເປັນບຸດຂອງພະເຈົ້າ. ພະຄຳພີຢືນຢັນສະເໝີວ່າ ພຽງແຕ່ເຊື່ອເທົ່ານັ້ນ. ເຊື່ອໃນພະເຢຊູ, ເຈົ້າກໍເປັນລູກຂອງພະເຈົ້າໄດ້. ໃນຢອນບົດທີ 3 ຂໍ້ 3 ພະເຢຊູກ່າວວ່າ, ເຮົາບອກເຈົ້າຕາມຈິງວ່າ ຖ້າບໍ່ເກີດໃໝ່, ກໍບໍ່ສາມາດເຫັນອານາຈັກຂອງພະເຈົ້າໄດ້. ເຈົ້າຈື່ບໍ່ວ່າມີການຕາຍສອງຄັ້ງ ແລະ ມີການເກີດສອງຄັ້ງຄືກັນ? ຄັ້ງທຳອິດແມ່ນທາງກາຍ, ຄັ້ງທີສອງແມ່ນທາງວິນຍານ. ຈື່ໄວ້ວ່າແມ່ເຮັດທຸກຢ່າງໃຫ້ຕອນເຈົ້າເກີດ, ໂດຍທີ່ເຈົ້າບໍ່ໄດ້ເຮັດຫຍັງເລີຍ. ພໍເຈົ້າອອກມາ, ເຈົ້າກໍເປັນຄົນໃນຄອບຄົວແລ້ວ. ພະອົງເຮັດທຸກຢ່າງໃຫ້ເຈົ້າເກີດໃໝ່ໄດ້ທັນທີ. ເມື່ອເຂົ້າໃນຄອບຄົວແລ້ວ, ເຈົ້າກໍຢູ່ນັ້ນຕະຫຼອດໄປ. ບໍ່ມີໃຜຍົກເລີກການເກີດຂອງເຈົ້າໄດ້. ຂ້ອຍບໍ່ຄິດແບບນັ້ນ. ເມື່ອເຈົ້າເກີດມາ, ເຈົ້າກໍເປັນຄອບຄົວດຽວກັນຕະຫຼອດໄປ. ເຖິງເຈົ້າຈະບອກວ່າບໍ່ມັກພໍ່ແມ່ ແລະ ຈະໜີໄປໃຫ້ໄກທີ່ສຸດໂດຍບໍ່ໃຫ້ເຫັນໜ້າອີກເລີຍ. ຂ້ອຍບໍ່ມັກ ແລະ ບໍ່ຢາກລົມກັບເຈົ້າ, ບໍ່ສົນກົດລະບຽບ, ແຕ່ເຈົ້າກໍຍັງເປັນລູກພະອົງ, ບໍ່ວ່າຈະບອກວ່າບໍ່ມັກ ຫຼື ຢາກເຮັດຕາມໃຈ. ເຖິງໄປໄກປານໃດ, ເຈົ້າກໍຍັງຢູ່ໃນຄອບຄົວພະເຈົ້າສະເໝີ. ແມ່ນແລ້ວ, ວິນຍານຂອງເຈົ້າໄດ້ຮັບການປົກປ້ອງແລ້ວ. ຊື່ເຈົ້າຖືກຂຽນໃນປຶ້ມຊີວິດຕະຫຼອດໄປ. ເມື່ອລອດແລ້ວ, ກໍລອດຕະຫຼອດການ. ແຕ່ເຮົາບໍ່ຄວນໃຊ້ສິ່ງນີ້ເປັນຂໍ້ອ້າງເພື່ອເຮັດຕາມໃຈຕົນເອງ. ເຮົາຢາກເຮັດສິ່ງດີຫຼັງຖືກຊ່ວຍໃຫ້ລອດ. ໃນຮີບຣູ 12:6-8 ກ່າວວ່າ, ພະເຈົ້າຮັກຜູ້ໃດ, ພະອົງຈະຕັກເຕືອນ ແລະ ລົງໂທດທຸກຄົນທີ່ຮັບເປັນບຸດ. ນັ້ນຄືການໄດ້ຮັບໂທດ ແລະ ການລົງໂທດນັ້ນກໍເໝືອນກັບການໂດນຕີ. ພະຄຳພີວ່າ, ຖ້າເຈົ້າຖືກຕັກເຕືອນ, ພະເຈົ້າຊົງເຮັດກັບເຈົ້າດັ່ງລູກ, ເພາະພໍ່ຍ່ອມຕັກເຕືອນລູກ. ຖ້າບໍ່ຖືກສອນ, ເຈົ້າກໍເປັນລູກບໍ່ຖືກຕ້ອງ. ສິ່ງທີ່ຂ້ອຍຢາກບອກກໍຄື, ຖ້າພະເຈົ້າຮັກເຈົ້າ, ພະອົງຈະລົງໂທດເຈົ້າເມື່ອເຈົ້າເຮັດສິ່ງບໍ່ດີໃນໂລກນີ້. ຖ້າຂ້ອຍໄປລັກເຄື່ອງຢູ່ຮ້ານຄ້າ, ພະເຈົ້າຈະລົງໂທດຂ້ອຍໃນໂລກນີ້ ໂດຍການໃຫ້ຂ້ອຍຕິດຄຸກ, ເພື່ອໃຫ້ຂ້ອຍຮັບຜົນຈາກການກະທຳຂອງຕົນເອງ. ແຕ່ຂ້ອຍບໍ່ສາມາດຮັບໂທດນະລົກ ຫຼື ທະເລໄຟໄດ້ເລີຍ, ເພາະພະເຢຊູໄດ້ຈ່າຍໃຫ້ກັບບາບທັງເບິດຂອງຂ້ອຍແລ້ວ. ດັ່ງນັ້ນ, ພະອົງຈະລົງໂທດພວກເຮົາໃນໂລກນີ້. ໃນຖານະເປັນລູກຂອງພະເຈົ້າ, ພວກເຮົາບໍ່ສາມາດຫຼົບຫຼີກຫຍັງໄດ້. ເມື່ອເກີດໃໝ່ແລ້ວ, ພະອົງຈະປະຕິບັດຕໍ່ພວກເຮົາຄືລູກ, ດັ່ງນັ້ນຈຶ່ງບໍ່ຄວນເຮັດຕາມໃຈຕົນເອງ. ພະຄຳພີກ່າວວ່າ, ຖ້າທ່ານຍອມຮັບວ່າພະເຢຊູຄືພະເຈົ້າ ແລະ ເຊື່ອວ່າພະອົງຟື້ນຄືນຊີວິດ, ທ່ານຈະລອດພົ້ນ. ເພາະດ້ວຍໃຈ, ມະນຸດເຊື່ອເຖິງຄວາມຊອບທຳ ແລະ ດ້ວຍປາກ, ການສາລະພາບເຮັດໃຫ້ໄດ້ຮັບຄວາມຮອດ. ສະນັ້ນ, ເຊື່ອໃນໃຈ ແລະ ປາກເວົ້າອອກມາ, ເຈົ້າກໍຈະລອດ, ພຽງແຕ່ເຊື່ອ ແລະ ປະກາດອອກໄປ. ຕາມທີ່ໂລມບົດທີ 10 ຂໍ້ 9, 10 ແລະ 13 ກ່າວໄວ້ວ່າ, ໃຜກໍຕາມທີ່ເອີ້ນຫານາມຂອງພະເຈົ້າກໍຈະລອດພົ້ນ, ບໍ່ວ່າຈະແມ່ນທ່ານ ຫຼື ຂ້ອຍ, ຖ້າພວກເຮົາທູນຂໍຕໍ່ພະອົງ, ພວກເຮົາກໍຈະໄດ້ຮັບຄວາມຮອດພົ້ນຢ່າງແນ່ນອນ. ພຽງແຕ່ເອີ້ນຫາພະເຈົ້າເພື່ອຮັບຄວາມຮອດ, ພະອົງຈະຊ່ວຍເຈົ້າ. ນີ້ແມ່ນການອະທິຖານງ່າຍໆ, ບໍ່ແມ່ນຄຳວິເສດ. ດ້ວຍສຸດຈິດສຸດໃຈ, ຈົ່ງເວົ້າກັບພະເຈົ້າຈາກສ່ວນເລິກຂອງວິນຍານ, ເວົ້າວ່າ, ຂ້ອຍຮູ້ວ່າຂ້ອຍເປັນຄົນບາບ ແລະ ເຊື່ອວ່າພະອົງສິ້ນພະຊົນ ແລະ ຟື້ນຄືນຊີວິດ. ພະເຢຊູ, ພະອົງໄດ້ຈ່າຍຄ່າໃຫ້ແທນບາບຂອງຂ້ອຍ, ເພື່ອໃຫ້ຂ້ອຍບໍ່ຕ້ອງໄປທະເລໄຟ. ພະອົງໄດ້ຈ່າຍຄ່າແລ້ວ. ເພາະສະນັ້ນ, ຂ້ອຍຈຶ່ງສາມາດຮັບຂອງຂວັນຊີວິດນິລັນດອນ. ພະເຢຊູໄດ້ຊ່ວຍຊີວິດຂອງຂ້ອຍ ແລະ ໃຫ້ຂອງຂວັນຊີວິດນິລັນດອນແບບຟຣີ, ພາຂ້ອຍໄປສະຫວັນເມື່ອຂ້ອຍຕາຍ. ອາເມນ. ຖ້າເຈົ້າເຊື່ອວ່າໄດ້ເວົ້າແບບນັ້ນດ້ວຍໃຈຈິງຕໍ່ພະເຈົ້າ, ພະອົງຈະຊ່ວຍເຈົ້າ. ຍິນດີດ້ວຍ. ຖ້າເຈົ້າເວົ້າດ້ວຍສັດທາໃນມື້ນີ້, ນີ້ແມ່ນວັນເກີດໃໝ່ຂອງເຈົ້າ. ສຸກສັນວັນເກີດ! ຕອນນີ້ເຈົ້າມີສອງວັນເກີດແລ້ວ, ອາດຈະໄດ້ກິນເຄ້ກເພີ່ມອີກ. ແຕ່ແທ້ໆແລ້ວ, ຍິນດີນຳເດີ້. ພະຄຳພີກ່າວວ່າ, ທູດສະຫວັນກຳລັງຊົມຊື່ນຍິນດີໃນສະຫວັນ, ແລະ ເຈົ້າຈະບໍ່ສູນເສຍມັນ. ຄຳພີວ່າ, ໃຜຟັງເຮົາ ແລະ ເຊື່ອຜູ້ສົ່ງເຮົາ, ກໍມີຊີວິດນິລັນດອນ, ບໍ່ຖືກພິພາກສາ, ແຕ່ພົ້ນຕາຍໄປສູ່ຊີວິດແລ້ວ. ແລ້ວໃດຕໍ່? ລອງອ່ານພະຄຳພີເບິ່ງ, ຂ້ອຍມັກ KJV, ມັນບໍ່ເຄີຍປ່ຽນແປງເລີຍ, ຊຶ່ງມີເນື້ອຫາຕ່າງກັນໃນຫຼາຍສຳນວນ, ແຕ່ຂ້າມເລື່ອງນັ້ນໄປກ່ອນ, ໃຊ້ King James. ຖ້າບໍ່ແມ່ນພາສາອັງກິດ, ຈະຂຶ້ນເທິງຈໍໃຫ້. ນີ້ແມ່ນພະຄຳພີທີ່ດີສຳລັບເຈົ້າ. ຄຳສອນທັງໝົດມາຈາກພະເຈົ້າ ແລະ ເປັນປະໂຫຍດໃນການສອນ, ຕັກເຕືອນ ແລະ ຝຶກຝົນໃນຄວາມຊອບທຳ. ຢາກໃຫ້ພະເຈົ້າພໍໃຈ, ຈົ່ງສຶກສາພະຄຳພີ ຕາມ 1 ເປໂຕ 2:2 ໃຫ້ຫຸນນົມຝ່າຍວິນຍານຄືເດັກເກີດໃໝ່ ເພື່ອໃຫ້ເຕີບໃຫຍ່. ຕໍ່ມາຄວນຮັບບັບຕິສະມາ, ເຖິງບໍ່ແມ່ນເງື່ອນໄຂໄປສະຫວັນເພາະເຈົ້າລອດແລ້ວ, ແຕ່ພະຄຳພີສອນວ່າມັນເປັນສິ່ງທີ່ດີ. ຫຼັງຈາກລອດ, ມັດທາຍກ່າວວ່າ, ພະເຢຊູບອກວ່າ, ເຮົາມີສິດທັງໝົດໃນຟ້າ ແລະ ດິນ. ຈົ່ງໄປສອນທຸກຊາດໃຫ້ຮັບບັບຕິສະມາໃນນາມພະບິດາ, ພະບຸດ, ພະວິນຍານບໍລິສຸດ, ແລະ ສອນໃຫ້ເຂົາເຮັດຕາມທຸກສິ່ງທີ່ເຮົາສັ່ງໄວ້. ສັ່ງຫຍັງໃຫ້ເຮັດກໍຕາມ, ຈົ່ງຮູ້ວ່າຂ້ອຍຢູ່ກັບເຈົ້າສະເໝີຈົນສິ້ນສຸດໂລກ. ອາເມນ. ພະເຢຊູຮັບບັບຕິສະມາເພື່ອເປັນແບບຢ່າງ. ພະອົງມາຈາກນາຊາເລັດ ແລ້ວຮັບບັບຕິສະມາຈາກໂຢຮັນໃນນ້ຳຈໍແດນ. ເມື່ອຂຶ້ນຈາກນ້ຳ, ພະອົງເຫັນຟ້າເປີດອອກ ແລະ ພະວິນຍານດັ່ງນົກພິລາບລົງມາເໜືອພະອົງ. ສຽງຈາກຟ້າກ່າວ, ເຈົ້າຄືບຸດທີ່ເຮົາຮັກ, ເຮົາພໍໃຈເຈົ້າ. ພະວິນຍານນຳພະອົງເຂົ້າປ່າທັນທີ. ນີ້ແມ່ນມາລາໂກ 1:9 to 12. ເຈົ້າຢາກໃຫ້ພະເຈົ້າພໍໃຈໃນເຈົ້າບໍ່? ຮັບບັບຕິສະມາເພື່ອເຊື່ອຟັງ. ຈາກນັ້ນ, ພະເຢຊູເລີ່ມພັນທະກິດ ແລະ ເຮັດການອັດສະຈັນ. ຂ້ອຍເຫັນອຳນາດພະເຈົ້າປ່ຽນແປງຊີວິດຄົນໃຫ້ດີຂຶ້ນຢ່າງໄວວາ. ຫຼັງຮັບບັບຕິສະມາ, ເຮົາສາມາດຮັບໃຊ້ພະເຈົ້າໄດ້ຢ່າງດີ. ຂ້ອຍຈຶ່ງແນະນຳສິ່ງນີ້. ຫາກເຈົ້າເຄີຍຮັບບັບຕິສແຕ່ຕອນເປັນເດັກນ້ອຍກ່ອນຈະລອດພົ້ນ, ນັ້ນບໍ່ຖືກຕ້ອງຕາມພະຄຳພີ. ນັ້ນບໍ່ແມ່ນການບັບຕິສທີ່ແທ້ຈິງ, ເພາະພະຄຳພີບອກວ່າມັນຕ້ອງເກີດຂຶ້ນຫຼັງຈາກເຈົ້າລອດພົ້ນ ແລະ ເກີດໃໝ່ແລ້ວ. ຖ້າເຈົ້າເຄີຍເຮັດຜິດພາດ, ຈົ່ງໄປຫາຄຣິສຕະຈັກທີ່ດີເພື່ອຮັບບັບຕິສໃໝ່, ເພື່ອເປັນສັນຍະລັກເຖິງການຕາຍ, ການຝັງ ແລະ ການຟື້ນຄືນຊີວິດຂອງພະເຢຊູ. ນີ້ຄືສັນຍະລັກການຕາຍ ແລະ ຟື້ນຄືນຊີວິດຮ່ວມກັບພະອົງ, ເປັນພາບຊີວິດໃໝ່ໃນພະຄຣິດ. ຫຼາຍຄົນຮັບບັບຕິສະມາອີກ, ຊຶ່ງເປັນກ້າວທຳອິດຂອງຊີວິດໃໝ່ຫຼັງໄດ້ຮັບຄວາມລອດ. ຂໍໃຫ້ອ່ານພະຄຳພີ, ຮັບບັບຕິສະມາ ແລະ ຫາຄຣິສຕະຈັກທີ່ດີ. ບາງສາສະໜາບອກວ່າຄວາມລອດແມ່ນຂອງຂວັນຟຣີ, ແຕ່ພັດບອກໃຫ້ກັບໃຈຈາກບາບ, ເຮັດດີດ້ວຍຕົນເອງ ຫຼື ສັນຍາກັບພະເຈົ້າວ່າຈະເຊົາເຮັດບາບ. ຢ່າເວົ້າແນວນັ້ນ. ເຈົ້າບໍ່ຄວນໄປຄະນະນັ້ນ, ແຕ່ຄວນໄປບ່ອນທີ່ສອນວ່າຈະໄປສະຫວັນຍ້ອນພະເຢຊູ. ຂອບໃຈຫຼາຍໆສຳລັບເວລາ. ຮັກເຈົ້າເດີ້. ຂໍໃຫ້ໂຊກດີ, ດີໃຈນຳເດີ້. ຖ້າເຈົ້າຮັບຂອງຂວັນຟຣີນີ້, ລາກ່ອນ.